ບາຍດີບັນດາທ່ານທຸກຜູ້ທຸກຄົນເນາະ ທີ່ກຳລັງຕິດຕາມເນາະ ໃນລາຍການພະເຄື່ອງ. ຫຼຽນນີ້ເປັນຫຼຽນພະອາຈານສົມເພັດ ທຳມະວົງເນາະ ເປັນພະພໍ່ແມ່ຄູບາອາຈານສາຍເໜືອເນາະ ພໍ່ແມ່ຄູບາອາຈານສາຍເໜືອເນາະ. ພະອາຈານສົມເພັດນີ້ແມ່ນໃຜກໍຊິຮູ້ກັນເອງ. ປະແມ່ນນັ້ນ ນີ້ເປັນຍັນຂອງເພິ່ນ. ໂຕນີ້ເປັນລຸ້ນໜຶ່ງເນາະ ແລ້ວກໍເປັນລຸ້ນສຸດທ້າຍເນາະ ເປັນລຸ້ນທຳອິດ ແລ້ວກໍເປັນລຸ້ນສຸດທ້າຍເນາະ ສະເພາະລຸ້ນນີ້ເນາະ ນຳເບີ 68 ເນາະ ພ.ສ. 2564. ເຫັນບໍ່ ຄວາມງາມ ຄວາມງາມ ຄວາມມີສະເໜ່ເນາະ. ອັນນີ້ເຮົາຖ່າຍກາງຄືນນະ ໃນກອບເນາະ. ສະເພາະເນື້ອນີ້ເຂົາເອີ້ນວ່າເນື້ອທອງທິບເນາະ ລົງຢາແດງ ເປັນເນື້ອທີ່ຫາຍາກເນາະ. ນີ້ເນາະ ເບິ່ງຄວາມງາມ ງາມເນາະ ມີສະເໜ່ເນາະ. ນີ້ເຂົາເຈົ້າອັດກອບບໍ່ຄັກປານໃດນະ ແມ່ນອັດກອບດີໆນະ ຈະເຮັດໃຫ້ຫຼຽນນີ້ງາມຫຼາຍເນາະ. ເອົາ ໂຕນີ້ເປັນເນື້ອຕະກົ່ວເນາະ ໂຕນີ້ເນື້ອຕະກົ່ວຈະມີສະເໜ່ ເລກນຳເບີ 422 ເພື່ອຄວາມຄົມຊັດ ຊຶກຫຼໍ່ໜ້ອຍໜຶ່ງເນາະ ເຮັດຕົກເນາະ ອະນຸຍາດເນາະ ດັງເພິ່ນລົດອັນນັ້ນເຂົ້າໜ້ອຍໜຶ່ງ. ນີ້ລະເນື້ອຕະກົ່ວເນາະ ເປັນຫຼຽນທີ່ຮັກສາຍາກເນາະພີ່ນ້ອງເນາະ ພິກໄຫວໜ້ອຍໜຶ່ງກະໄປແນວໃໝ່ແລ້ວ. ນີ້ເປັນຮອຍຈານເນາະ ຮອຍຈານຍັນ ຮອຍຈານອັກຂະລະເນາະ. ອາຈານສົມເພັດເປັນພະອາຈານທີ່ສາຍປະຕິບັດເນາະພີ່ນ້ອງເນາະ ມັກເຂົ້າຊານເນາະ ເຂົ້າຊານບາລະມີເນາະ ປີໜຶ່ງອອກເທື່ອໜຶ່ງ ຕາມເຫັນຢູ່ໃນຂ່າວເນາະ. ເປັນພະນັກປະຕິບັດເນາະ ຖືວ່າສຸດຍອດເລີຍເນາະ. ຄືວ່າລັກສະນະເພິ່ນຈະເປັນແບບຄູບາບຸນຊຸ່ມຫັ້ນນະ ຄູບາບຸນຊຸ່ມ. ນີ້ຫຼຽນດຽວງາມ. ຕໍ່ມາ ເນື້ອນີ້ເປັນເນື້ອອາປາກາເນາະ. ເນື້ອອາປາການີ້ກະເປັນເນື້ອເງິນຫັ້ນແຫຼະເນາະ ແຕ່ເປັນເນື້ອເງິນປະສົມນະ ເຂົາຈຶ່ງເອີ້ນວ່າເນື້ອນິກເກິນ ເນື້ອອາປາການະ. ເຫັນບໍ່ ງາມພີ່ນ້ອງເອີຍ ຫຼຽນຕົວຈິງ ເປັນລຸ້ນໜຶ່ງເນາະ ແລ້ວກໍເປັນລຸ້ນທຳອິດ ແລ້ວກໍເປັນລຸ້ນສຸດທ້າຍເນາະ ສ້າງຕາມເຈດຕະນາລົມຂອງເພິ່ນເນາະ. ພະດີພິທີໃຫຍ່ເນາະ ດຽວນີ້ບໍ່ສູ້ເຫັນບັນດາທ່ານເຮົາອອກມາປ່ອຍເລີຍເນາະ ມີແຕ່ເກັບກັບເກັບເນາະພີ່ນ້ອງເນາະ. ຂ້າພະເຈົ້າເນາະ ເກັບມ້ຽນ ເງິນເດືອນອອກມາເທື່ອໃດ ມີແຕ່ມາເຊົ່າພະພີ່ນ້ອງເນາະ ຈົນບໍ່ໄດ້ໃຊ້ເງິນເດືອນ ນີ້ເນາະ ຍ້ອນຄວາມມັກຄວາມສະສົມເນາະ. ໂຕນີ້ເປັນເນື້ອ 3K ເນາະ 3K ນີ້ 3K ຄວາມໝາຍຂອງ 3K ນັ້ນກໍຄືວ່າ ມັນມີເນື້ອສາມຢ່າງມາລວມກັນ ບໍ່ວ່າຈະເປັນທອງທິບ ທອງເຫຼືອງ ທອງແດງເນາະ ແລ້ວກະເງິນເນາະ. ເຂົາເຈົ້າຈຶ່ງເອີ້ນວ່າເນື້ອ 3K ຫຼືເນື້ອສາມກະສັດເນາະ. ນີ້ເດີ ນີ້ເຫັນບໍ່ ຄວາມງາມເນາະ ຄວາມງາມຂອງແຕ່ລະເນື້ອບໍ່ຄືກັນເນາະ. ສະເພາະສາມສີ່ຫຼຽນນີ້ເນາະ ເປັນຫຼຽນທີ່ມີລາຄາແພງເນາະ ແພງເຕີບໜ້ອຍໜຶ່ງເນາະ ແພງທີ່ສຸດລະ ສະເພາະຂ້າພະເຈົ້າເນາະ ຮັກສາມ້ຽນເນາະ. ພະເຄື່ອງນີ້ກໍເກັບມ້ຽນໃຫ້ລູກຫຼານເນາະ ຍ້ອນວ່າພາຍພາກໜ້າມັນຈະໝົດເນາະ. ເອົາ ໃຫ້ການຕິດຕາມ ການສະໜັບສະໜູນກັນແດ່ເດີເນາະ ກົດຕິດຕາມເນາະ ຊ່ອງຢູທູບເນາະ ກົດໄລກົດແຊ ແຜ່ກັນໄປເນາະ. ຄວາມງາມເນາະ ຂອງແຕ່ລະຫຼຽນ ຂໍຂອບໃຈ.